ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກໍມາຫາທາງສາວໂມເນາະ ພໍ່ແມ່ພີ່ນ້ອງເນາະ. ກໍມີແມ່ໃຈດີ ພໍ່ແມ່ພີ່ນ້ອງເອີຍ ກໍຄືເກົ່າຄືເດີມເນາະ. ຜູ້ທີ່ເພິ່ນເຄີຍຊ່ອຍທາງສາວໂມຫັ້ນລະ ພໍ່ແມ່ພີ່ນ້ອງເອີຍ, ເພິ່ນກໍໃຫ້ທາງສາວນວນມາຫາສາວໂມກັບນ້ອງນ້ຳມົນເພິ່ນເນາະ. ແລ້ວກໍມີຂອງມາຕ້ອນມາຝາກເພິ່ນ ມາໃຫ້ເພິ່ນຫັ້ນລະ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຕ້ອງຂໍຂອບບຸນຂອບຄຸນໄປທາງແມ່ຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ ແລະກໍຊ່ວຍທາງສາວນວນໄປນຳເນາະ ພໍ່ແມ່ພີ່ນ້ອງເນາະ. ພໍໄດ້ມີງານມີການ ແລະກໍທຳຄລິບລົງໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍ. ກໍຂໍໃຫ້ເພິ່ນຢູ່ດີມີແຮງເນາະ, ໂລກໄພໄຂ້ເຈັບກໍບໍ່ໃຫ້ມາໃກ້ເພິ່ນ, ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເນາະ, ຢູ່ດີມີແຮງໄປເມືອໜ້າສູ່ລູກສູ່ຫຼານເດີເນາະ. ສາທຸ ພີ່ນ້ອງເອີຍ. ຢູ່ຊົ່ວລູກຊົ່ວຫຼານເນາະ, ໃຫ້ເພິ່ນອາຍຸຍືນຍາວໝັ້ນ ພີ່ນ້ອງເອີຍ. ມື້ນີ້ກະແຕ່ບໍ່ຮູ້ວ່າທາງສາວໂມຊິຢູ່ເຮືອນບໍ່ເນາະ ພີ່ນ້ອງເນາະ, ເພາະວ່າທາງສາວນວນກໍນັດໝາຍເພິ່ນ ມື້ນັ້ນກະນັດເພິ່ນວ່າເປັນມື້ວັນເສົາ ຫຼືວ່າວັນທິດເນາະ, ສອງມື້ນີ້ລະ. ແລ້ວກໍໃຫ້ເພິ່ນຢູ່ ພີ່ນ້ອງເອີຍ. ແຕ່ກໍງຽບເນາະ, ເຫັນແຕ່ຫຼອດໄຟເພິ່ນ ແສງສະຫວ່າງເພິ່ນໄຕ້ຢູ່ໃນເຮືອນຫັ້ນລະ ພີ່ນ້ອງເອີຍ. ຄືຊິບໍ່ຢູ່ເຮືອນໄດ້ບໍ່ແນວໃດເນາະ. ກັບປະຕູເຮືອນນີ້ກໍເປີດຢູ່ເນາະ, ປະຕູຮົ້ວ ພີ່ນ້ອງເອີຍ, ແຕ່ປະຕູໃນເຮືອນນີ້ປິດເນາະ. ມື້ນີ້ກໍເອົານ້ອງຫຼອດ ນ້ອງສົມໂອມາ ເພາະວ່າຢູ່ລະຫວ່າງຢູ່ປ່າຢູ່ດອນ ພີ່ນ້ອງເອີຍ, ກໍຄິດສຽວໆ ທາງສາວນວນກໍໄດ້ເນາະ, ຄິດລະແວງແດ່ໜ້ອຍໜຶ່ງ ພີ່ນ້ອງເອີຍ, ຄິດຢ້ານ ມາຄົນດຽວກໍປ່ຽວຫຼາຍ. ຖ້າສາວໂມບໍ່ຢູ່ກໍແບບວ່າກະວ່າກະເວ ເພາະວ່າແຖວນີ້ກໍບໍ່ມີຄົນ ພີ່ນ້ອງເອີຍເນາະ. ສ່ວນຫຼາຍກໍງຽບ, ຖ້າສາວນວນມາກໍສະເພາະສາວໂມຢູ່ຈັ່ງຢູ່ໄດ້ ພີ່ນ້ອງເອີຍ, ສາວໂມບໍ່ຢູ່ຖືວ່າເຮົາກໍຢູ່ບໍ່ໄດ້ເນາະ. ຈັ່ງໃດໄປລຸ້ນໄປຊົມກັນ ພີ່ນ້ອງເອີຍ ວ່າທາງສາວໂມເພິ່ນຢູ່ຫຼືບໍ່ຢູ່, ມາລຸ້ນກັນເລີຍເນາະ. ໂດຍ ເນາະ ຝົນຟ້າອາກາດກໍຢ່າເພິ່ງຕົກເດີເນາະ. ຈັ່ງໃດກໍໃຫ້ທາງສາວນວນກັບເມືອຮອດບ້ານຮອດຊ່ອງກ່ອນ ພີ່ນ້ອງເອີຍ, ຈັ່ງຕົກຈັ່ງລິນນີ້ ເນາະ. ບໍ່ຢູ່ເນາະ. ສະບາຍດີລະ. ສະບາຍດີ. ສອງເດັກໆມາເປັນໝູ່ມື້ນີ້. ໂດຍ. ປ່ຽວເນາະ ຢູ່ປ່າຢູ່ດອນມາແນ່. ໂອ້ໂຕ ແຕ່ຢ້ານເດ້ພີ່ນ້ອງເອີຍ. ສາວໂມຢູ່ກັບລູກລາວເນາະ. ໂດຍ. ສົງໄສລາວບໍ່ຢູ່ແມ່ນບໍ່? ໂດຍ. ອອກໄຟກໍໄຕ້ຢູ່ພີ່ນ້ອງເອີຍ. ຄືເຫັນເກີບຢູ່ຊັ້ນນະ? ລາວບໍ່ຢູ່ເຮືອນ. ເກີບລາວລະວະ. ໂດຍ. ແຕ່ວ່າລາວບໍ່ຢູ່ເນາະ. ໂດຍ. ຢູ່ກໍບໍ່ກ້າເຂົ້າແລ້ວ ເຈົ້າຂອງເຮືອນເພິ່ນບໍ່ຢູ່, ດຽວເຄື່ອງຂອງເພິ່ນເຫ່ຍເພິ່ນຫາຍ. ບໍ່ເຂົ້າແລ້ວ ເລາະໆທາງນີ້ແຫຼະພີ່ນ້ອງເອີຍເນາະ. ທາງນ້ອງສົມໂອວ່າບໍ່ຢູ່ເນາະ, ບໍ່ຢູ່ເພາະວ່າບໍ່ເຫັນລົດລາວເນາະ, ຈັກລາວບໍ່ເຫັນ. ເອົ້າ ລາວຄືມີໝາບາດນີ້ ສົມໂອ? ສາວໂມຫັ້ນໃດ? ສາວໂມລ້ຽງໄວ້ບໍ່? ໂດຍ. ໂອ້ ມັນຢູ່ ຄືຢູ່ໄວແທ້ຊະ. ພີ່ນ້ອງເອີຍເນາະ, ນີ້ກະເຮືອນທາງນ້ອງເຕ້ຍ. ໂອ້ ແລ້ວລຽບຮ້ອຍພີ່ນ້ອງເອີຍ. ຜູ້ ເພິ່ນເອົາຕົ້ນກໍໄມ້ມາປູກບາດນີ້. ໂອ້ເນາະ ສະອາດສະອ້າງພີ່ນ້ອງເອີຍ, ຕູ້ຮົ້ວລຽບຮ້ອຍເນາະ. ນີ້ກະສາຍໄຟທາງສາວໂມ. ໂອ້ ຈົນຊິຈຸຫົວພີ່ນ້ອງເນາະ. ບໍ່ຢູ່ພີ່ນ້ອງ. ຈັ່ງໃດກໍດີໃຈນຳນ້ອງເຕ້ຍເພິ່ນເນາະພີ່ນ້ອງເນາະ, ສົມບູນແບບແລ້ວເຮືອນຊານເພິ່ນພີ່ນ້ອງເອີຍ. ເພິ່ນຂຶ້ນແລ້ວບໍ່ສົມໂອ? ທາງນ້ອງເຕ້ຍຂຶ້ນແລ້ວ. ອ້າວ ຄືເຫັນເຄື່ອງຫ້ອຍເຄື່ອງຫຍັງຊັ້ນນະ? ກິ່ນຫຍັງວະ ສີເໝັນໆ ແປກ. ຮະ? ເໝັນໃນນີ້ບໍ່? ເໝັນຫຍັງວະ? ມີຂອງຕາຍບໍ່? ໄກ່ການາຮຸ້ງ ບໍ່ຢູ່ເຮືອນ. ສາວໂມກໍງຽບເນາະ, ຖືວ່າທາງສາວນວນມາເສຍນ້ຳມັນລົດຊື່ໆມື້ນີ້ເນາະ, ນັດໝາຍເພິ່ນກະບໍ່ມີຄວາມໝາຍມື້ນີ້. ກໍຄືວ່າແຫຼະ ເພິ່ນອາດຊິເຂົ້າໃຈວ່າມື້ວັນເສົາ ພີ່ນ້ອງເອີຍເນາະ. ຈັ່ງໃດກໍພຸ້ນລະ ລໍເພິ່ນຢູ່ເຮືອນຢູ່ຊານພຸ້ນລະເນາະ. ຖືວ່າທາງລາວກໍອາດຊິວ່າ ເພື່ອທາງສາວນວນມາມັນກໍຊ່ວຍເນາະ ພີ່ນ້ອງເນາະ, ອາດຊິເຂົ້າໃຈວ່າ ມັນແບບວ່າຊ່ວຍແລ້ວກໍຄື ລາວກໍອາດຊິຄິດວ່າທາງສາວນວນບໍ່ມາ ພີ່ນ້ອງເອີຍ, ລາວກໍເລີຍໄປວຽກໄປງານລາວເນາະ. ອີກຢ່າງກໍເສຍດາຍແຕ່ດິນຊາຍທາງສາວນວນກໍໄດ້ນີ້ ດິນຊາຍບ້ານສາວໂມ ພີ່ນ້ອງເອີຍເນາະ ທັງດິນແຮ່ດິນຊາຍ ໂອ້ ຕົ້ນຕະກົບລາວກໍມີໄດ໋ນີ້ ມັນຕົ້ນໃຫຍ່ແລ້ວກະຊົນຮົ່ມໄດ້ນີ້ເນາະ. ບໍ່ຢູ່ ຢູ່ແຕ່ໝານ້ອຍ. ໂດຍ. ກິນຫຍັງອັນນີ້ກໍງຽບໆຢູ່ເນາະ. ເອີ ຂະໜົມແມ່ນວນເອົາໃຫ້ນະ ແຊບບໍ່? ແຊບ. ດີແຫຼະ ແຊບ. ໂອ້ ປ່າໄມ້ປ່າຕອກຫົກເຄືອໄປແລ້ວພີ່ນ້ອງເນາະ ເກີດພຸ່ມໄມ້ພຸ່ມຕອກໄປແລ້ວ. ແລ້ວມາເສຍຖ້ຽວມື້ນີ້ ຄືສາວໂມບໍ່ຢູ່ ສະຫຼຸບແລ້ວເນາະ. ໂດຍ. ແລ້ວເຈົ້າເຫັນຢູ່ບໍ່ ຖ້າລາວໄປ? ເຫັນ. ຮະ? ເຫັນ. ອ້າວ ຂະໜາດເຫັນນະ ຮອຍລົດໃໝ່ໆໄດ໋ນີ້ນະ ເຈົ້າເຫັນຕອນໃດນະ? ຮອຍລົດລາວໄປ ອັນ ໄປສົ່ງແມ່ເພັນ. ເອີ ເອົາ ຄືບໍ່ບອກແມ່ນວນຊະລະ? ແມ່ນວນບອກແລ້ວ. ບອກແລ້ວ. ອ້າວ ແມ່ນວນບໍ່ໄດ້ຟັງແລ້ວສະ ອັນໜຶ່ງມັນຈະເວົ້າຜູ້ໃດ? ສາວໂມບໍ່ຊະ? ໂດຍ. ໂອ້ ໄປແຕ່ເຊົ້າພຸ້ນ. ໂດຍ. ປະມານຈັກໂມງ? ປະມານ 8 ໂມງ. ລາວຍັງບໍ່ມາເນາະ. ໂດຍ. ເອີ ລາວໄປສົ່ງເອື້ອຍເພັນ. ໂດຍ. ເອື້ອຍເພັນລາວຫາກໍເມືອນີ້ບໍ່ ຕັ້ງແຕ່ພໍ່ແມ່ນວນນະ? ລາວຫາກໍເມືອ ເມືອແລ້ວ ແລ້ວຕອນແລງລາວມາ ຈັກລາວມາຫຍັງ. ລາວໄປເມືອເຮັດຖ່ານລາວອີກ. ໂດຍ. ລາວວ່າລາວຢ້ານຖ່ານລາວເສຍ. ລາວຢ້ານຖ່ານລາວເສຍ ລາວກໍເລີຍໄປ. ໂດຍ. ໄປບ່ອນເກົ່າລາວ. ໂດຍ. ໄປຕົ້ນເຄັງໄປພີ່ນ້ອງເອີຍ ຜູ້ເປັນຕາຢ້ານ. ແລ້ວສາວໂມໄປສົ່ງເອື້ອຍເພັນເນາະ. ເອີ ຄິດວ່າເພິ່ນມາແລ້ວ ຍັງບໍ່ມາຢູ່ຊະ. ຈັກໜ້ອຍເຫັດປວກ ເຫັດປວກ ເຫັດອັນອີ່ຫຍັງ ເຫັດເຜາະ ເຫັດເຜາະໄປຫາໃສສະໂບ? ຢູ່ປ່າ. ປ່າ. ຖ້າໄປຫາກໍຕ້ອງເຂົ້າປ່າ ປ່າໄກໆ. ຊຸມເຈົ້າເຄີຍໄປຫາຢູ່ບໍ່ ແຕ່ມາຢູ່ນີ້? ບໍ່ເຄີຍ. ເຫັດປວກເດ້ ອອກແລ້ວ? ເຫັດປວກນະມີ ແຕ່ມັນຂຶ້ນຢູ່ໃນເຮືອນຫັ້ນແຫຼະ. ບໍ່ ເຫັດປວກອອກແລ້ວບໍ່? ເຈົ້າເຫັນຢູ່ບໍ່ ຄົນບ້ານໂພນສິມເອົາມາຂາຍ? ຍັງ. ຍັງ. ໂດຍ. ໂອ້ ກິນຂະໜົມນີ້ເນາະ ແຄ້ນເລີຍບາດ ແຄ້ນຈໍລໍບາດ. ເຮືອນສາວໂມກັບເຮືອນນ້ອງເຕ້ຍໃຜງາມ? ທັງສອງ. ຫື? ງາມທັງສອງຄົນ. ງາມທັງສອງ. ໂດຍ. ງາມຄົນລະແບບບໍ່? ໂດຍ. ມັນເປັນຄົນລະແບບເດ້. ຮະ? ໂມວ່າເປັນອັນນີ້ ເປັນອະໄລ? ເອີ. ໂອ້ ໝວດຊົງໜ້າມັນຫັ້ນບໍ່? ໂດຍ. ເອີ ທາງເຮືອນນ້ອງເຕ້ຍລະອັດທາງໜ້າ. ໂດຍ. ເຮືອນສາວໂມບາດດວງທາງໜ້າເນາະ. ໂດຍ. ຄົນລະແບບ. ສີສັນເຮືອນສາວໂມນັ້ນຢາກແບບທຳມະຊາດ. ໂດຍ. ສີສັນບ້ານນ້ອງເຕ້ຍຈືດ ອັນນ່າ ແຈ້ນແຮງ. ສີສັນອື່ນ ສີເຂັ້ມ ສີເຂັ້ມ ສີແດງ. ໂດຍ. ກໍໜໍ່ໄມ້ອອກໄປຈັກອັນນັ້ນນະ ຂ້າງເຮືອນສາວໂມຫະ ກໍ ຍ່າງໄປເບິ່ງ. ເຕັມທອດຍ່າງໄປເບິ່ງນະ. ອຸ້ຍ ແຕ່ຢາຍນາງເນາະ ແຖວນີ້ເນາະ. ໂດຍ. ແຖວບ້ານເຈົ້ານີ້ສຳບາຍ. ແກງເຫັດປວກ ຍີຢານາງໃສ່ ໂອ້ ແຊບຄືຫຍັງນີ້. ໂດຍ. ເນາະ ໂອ້ ອັນນັ້ນກໍທາງບ້ານສາວຝົນ ບ້ານນ້ອງເມ ບ່າວພັດ ແມ່ນ້ອງມວຍນະ ພີ່ນ້ອງເອີຍເນາະ. ມາເຂດນີ້ກະບ້ານສາວໂມ ນ້ອງເຕ້ຍ ຢູ່ຮິມປ່າທາງນີ້ ຄົນລະທິດຄົນລະບ່ອນ ພີ່ນ້ອງເອີຍ. ທາງເອື້ອຍນັ້ນກໍບໍ່ຢູ່ເນາະນະ. ລາວຢູ່ຕູບນ້ອຍບໍ່? ລາວນອນຢູ່ຫັ້ນບໍ່? ໂດຍ. ເຮືອນລາວກໍຍັງບໍ່ແລ້ວເນາະ. ໂດຍ ຫຼັງໃຫຍ່ເນາະ ເຮືອນລາວ. ເອີ ເຮືອນຫຼັງໃຫຍ່ ແຕ່ວ່າຍັງບໍ່ແລ້ວ. ໂດຍ. ນັ້ນມາ ສາວໂມອືດຢາກເມືອແຫຼະຫະ. ນອນຢູ່ໃນອູ່. ຂະໜ້ອຍໄປນັ່ງ ຂະໜ້ອຍໄປນັ່ງ. ເພິ່ນໂພນຫຍັງຫັ້ນນະ? ໂພນປວກ. ຫື? ໂພນອັນນັ້ນ ແມ່ຍ່າ ຂະໜ້ອຍ ແມ່ຍ່າ ໂພນຜີຕະໂຄນ. ໂພນຫຍັງເອົາ? ໂພນຜີຕະໂຄນ. ໂພນຜີຕະໂຄນ. ໂດຍ. ໂພນຂີ້ກະໂຕດ ແມ່ນວນເອີ້ນ. ເອີ ຂີ້ກະໂຕດ. ເອີ. ເວລາມັນ ໂອ້ ພວມເຫັດຮັງຫັ້ນນະ ຂະຫຍິບຂະຫຍັກ ຂະຫຍິບຂະຫຍັກ. ນີ້ໄດ້ເຫັດປວກຊິອອກ. ຮະ ເຫັດປວກ. ອັນນີ້ໂພ ພນນີ້ຄືໂພນນັ້ນເດ້ນີ້ ໂພນປວກ ໂພນແມ່ປວກ ໂພນໃຫຍ່. ມົດໂຕນ້ອຍໆ ປວກໂຕນ້ອຍໆ ພວກເພິ່ນຊິກໍ່ໄດ້ສ່ຳນີ້ບໍ່ແມ່ນງ່າຍ ເບິ່ງແດ່ ຄົນຍັງກໍ່ບໍ່ໄດ້ ຊຸມເຈົ້າຄືກັນ ເອົາຕົວຢ່າງແມ່ປວກເດີ. ໂດຍ ມັນໂຕນ້ອຍໆ ຍັງສາມາດເອົາດິນມາກໍ່ຈົນຖ້ວມຫົວນ້ອງຫຼອດພຸ້ນ. ຂຶ້ນໄປນັ່ງບໍ່ໄດ້ອັນນີ້ນະ ມັນມີອັນຍາປວກ ນັ່ງໃນເຍິງທ້ອງ ສຽບທ້ອງ ຕ້ອງມາຂໍພອນເພິ່ນພຸ້ນຈັ່ງຊິເຊົາ. ເຄີຍໄດ້ຍິນຢູ່ບໍ່? ບໍ່ເຄີຍ ບໍ່ເຄີຍ. ມີແຕ່ຍາບອກວ່າ ຢ່າໄປທຸບເດີວ່າ. ແລ້ວເພິ່ນວ່າແນວໃດ? ເພິ່ນເວົ້າວ່າ ຖ້າໄປທຸບນີ້ຊິທ້ອງໄຂ່ ທ້ອງໄຂ່ ແລ້ວກະ ແຕ່ວ່າໂພນອັນໜຶ່ງບໍ່ເປັນຫຍັງແມ່ນບໍ່? ໂດຍ ແຕ່ວ່າໂພນອັນນີ້ ໂດຍ ເຮັດບໍ່ໄດ້. ໂດຍ ເອົ້າ ລະວັງ ມາເວົ້າໃສ່ຕໍ່ໜ້າເພິ່ນແທ້. ບໍ່ເປັນຫຍັງເນາະ. ໂດຍ ເຮົາເວົ້າອັນ ຫຼືວ່າໄດ້ຍິນຊັດເຈນ ໄດ້ຍິນຊັດເຈນແລ້ວ. ເວົ້າຫຍັງຊິຂ້າ ຂ້າຢູ່ແຕ່ຂ້ານະ. ເວົ້າໄປທົ່ວທີບເລີຍຊຸມເຈົ້ານີ້. ຈະມາເບິ່ງ ຈະມາເບິ່ງ ໂອ້ຍ ໃຈ ຫຍັງ ມີຈັກອີຫຍັງ ໂຕອີຫຍັງໄຕ່ນີ້ນະ ຈັກແມ່ນຫຍັງແລ້ວ. ງາມ ຢ່າໄປສຸດເດີ ຈະໄດ້ທ້ອງໄຂ່ເດ້ເນາະ. ໂດຍ ໄປ ສະຫຼຸບແລ້ວສາວໂມບໍ່ຢູ່ເຮືອນຢູ່ຊານ. ໂດຍ ເມືອ ແມ່ນວນກໍໄດ້ກັບບ້ານບາດນີ້. ໂດຍ ເມືອແລ້ວ ແມ່ນວນກໍໄດ້ທະລີທະລີເມືອແລ້ວບາດນີ້ ມາຫາກິນເຂົ້າກິນນ້ຳຢູ່ປາກທາງພຸ້ນລະ ພີ່ນ້ອງເອີຍ. ໂດຍ ເນາະ ຕອນນີ້ກໍ 12 ໂມງ ກໍເກືອບບ່າຍໂມງແລ້ວ ກະເພາະແຮງບໍ່ດີ ຢູ່ເຫິງດຽວກະເພາະຂຶ້ນ. ໂດຍ ເອົາ ຈັ່ງໃດຄລິບນີ້ ລາພີ່ລານ້ອງ ລາ FC ອີ່ຫຼ້າເອີຍ. ໂດຍ ສະບາຍດີ ສະບາຍດີ. ໂດຍ ເອົາ ຈັ່ງໃດທາງສາວໂມເພິ່ນບໍ່ຢູ່ແລ້ວເນາະ ທາງສາວນວນກະຊິໄດ້ຂໍຈົບຄລິບ ພໍ່ພີ່ນ້ອງເອີຍ ເວົ້າຜິດເວົ້າຖືກຜິດພາດປະການໃດເນາະ ເວົ້າບໍ່ມ່ວນກະຂໍໂທດຂໍອະໄພເດີ ພໍ່ພີ່ນ້ອງເນາະ ເວົ້າຜິດພາດປະການໃດກໍຄືວ່າລະ ພໍ່ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຄືເກົ່າຄືເດີມ ກົດໄລກົດແຊ ແລ້ວກໍກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ. ເບິ່ງຄລິບສາວນວນແລ້ວກໍຢ່າຂ້າມໂຄສະນາເນາະ. ອັນນີ້ກໍມາຕາມທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ເຮົາມາ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຍັງແບບຊັບພອດ ຫຼືວ່າຢາກດູແລທາງນ້ອງນ້ຳມົນເພິ່ນຫັ້ນລະເນາະ ດູໂຕນ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍມີຈິດໃຈທີ່ວ່າງົດງາມ ພໍ່ແມ່ພີ່ນ້ອງເອີຍ ຢາກຊ່ວຍຢາກຊູເນາະ. ເພິ່ນກໍຮູ້ຢູ່ນິໄສໃຈຄໍທາງສາວໂມເປັນແບບໃດມາຈັ່ງໃດ ເພິ່ນກໍຢາກຊ່ວຍຢາກຊູ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຢ່າວ່າກັນເດີເນາະ. ໂດຍ ຈັ່ງໃດຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເອີຍເນາະ ຂໍກ່າວຄຳວ່າສະບາຍດີ.